ຳຖາມ. ຄຳປະສົມໃນພາສາລາວແມ່ນຄຳທີ່ມາຈາກການປະສົມຄຳຫຍັງແດ່? ຈົ່ງຍົກຕົວຢ່າງຢ່າງລະສອງຄຳ. ເຮົາຊິແກ້ໄດ້ແນວໃດ? ຕ້ອງຟັງຄລິບນີ້ໃຫ້ຈົບ. ສະບາຍດີນ້ອງໆນັກຮຽນໝົດທຸກຄົນ. ມື້ນີ້ມາພົບກັບອາຈານດວງມາລາຄືເກົ່າ. ມື້ນີ້ອາຈານຈະພາພວກນ້ອງໄປແກ້ຮ່ວມບົດສອບເສັງນັກຮຽນເກັ່ງໃນ EP ທີ 15. ສຳລັບຜູ້ໃດທີ່ເຂົ້າມາຟັງເຂົ້າມາຊົມຄລິບນີ້ ກໍຢ່າລືມກົດໄລ ແລະ ກົດແຊໃຫ້ອາຈານແດ່. ແລ້ວສຳລັບຜູ້ໃດທີ່ວ່າເຂົ້າມາໃໝ່ ກໍຢ່າລືມກົດຕິດຕາມຊ່ອງຂອງອາຈານແດ່ເດີ້. ແລ້ວສຳລັບຜູ້ໃດທີ່ວ່າສົນໃຈບົດສອນວິຊາພາສາລາວວັນນະຄະດີຊັ້ນມັດທະຍົມສຶກສາ ຫຼື ສົນໃຈບົດຮຽນກ່ຽວກັບວິຊາພາສາລາວວັນນະຄະດີ ກໍຢ່າລືມທັກໄປທີ່ເບີ 02078716175. ບາດນີ້ເຮົາມາເຂົ້າໃນການແກ້ບົດຝຶກຫັດຂອງເຮົາເລີຍເນາະ. ເຮົາມາເບິ່ງຄຳປະສົມກ່ອນເນາະ. ສຳລັບຄຳປະສົມແມ່ນການໂຮມຄຳຫຼາຍໆຄຳມາໂຮມເຂົ້າກັນໃຫ້ເປັນຄຳດຽວ ແລ້ວເກີດເປັນຄວາມໝາຍໃໝ່. ບາດນີ້ຄຳປະສົມໃນພາສາລາວເນາະ ແມ່ນມີຢູ່ສີ່ຢ່າງຄື ອັນທີໜຶ່ງແມ່ນການປະສົມຄຳລະຫວ່າງຄຳເຄົ້າກັບຄຳເຄົ້າດ້ວຍກັນ. ອັນທີສອງແມ່ນປະສົມລະຫວ່າງຄຳເຄົ້າກັບຄຳປະສົມ. ອັນທີສາມແມ່ນຄຳປະສົມເນາະກັບຄຳເຄົ້າ ແລະ ອັນທີສີ່ແມ່ນການປະສົມຄຳລະຫວ່າງຄຳປະສົມກັບຄຳປະສົມ. ເຮົາມາເລີ່ມຕົ້ນໂດຍການປະສົມຄຳລະຫວ່າງຄຳເຄົ້າກັບຄຳເຄົ້າດ້ວຍກັນ. ໝາຍຄວາມວ່າ ໂຕນີ້ກໍເປັນຄຳເຄົ້າເນາະ ໂຕນັ້ນກໍເປັນຄຳເຄົ້າຄືກັນ ແລ້ວມາປະສົມກັນ ແລ້ວໄດ້ເປັນຄຳໃໝ່. ຕົວຢ່າງຄຳວ່າລົດ, ລົດກໍເປັນຄຳເຄົ້າເນາະ ເປັນຄຳດຽວ. ບາດນີ້ຄຳວ່າໃຫຍ່, ໃຫຍ່ກໍເປັນຄຳເຄົ້າຄຳດຽວເນາະ ບວກເຂົ້າກັນກາຍເປັນລົດໃຫຍ່ ເຫັນບໍ່? ເຮົາຈະໄດ້ຄຳໃໝ່. ບາດນີ້ຄຳທີສອງແມ່ນຄຳວ່າຄ່າເນາະ ຄ່າ ຄຸນຄ່າຫັ້ນນະ ກໍເປັນຄຳເຄົ້າຄຳດຽວ ແລ້ວຄຳວ່າລົດກໍເປັນຄຳເຄົ້າຄຳດຽວ ເມື່ອປະສົມເຂົ້າກັນກໍຈະເປັນຄ່າລົດ. ບາດນີ້ອັນທີສອງ ການປະສົມລະຫວ່າງຄຳເຄົ້າກັບຄຳປະສົມເນາະ ແມ່ນການປະສົມລະຫວ່າງຄຳເຄົ້າທີ່ເປັນຄຳດຽວ ແລະ ອີກຄຳປະສົມເນາະ. ຕົວຢ່າງຄຳວ່າຫ້ອງ, ຫ້ອງເປັນຄຳເຄົ້າ. ບາດນີ້ຄຳວ່າຮັບແຂກ, ຮັບແຂກເປັນຄຳປະສົມ. ເມື່ອມາປະສົມກັນ ເຮົາກໍຈະໄດ້ຄຳວ່າຫ້ອງຮັບແຂກນັ້ນເອງ. ບາດນີ້ຄຳທີສອງເນາະ ຄຳວ່າເຮືອນ, ເຮືອນເປັນຄຳເຄົ້າຄຳດຽວ ບວກກັບຄຳວ່າພີ່ນ້ອງ, ພີ່ນ້ອງເປັນຄຳປະສົມ ເຮົາຈະໄດ້ເຮືອນພີ່ນ້ອງ. ບາດນີ້ສາມເນາະ ການປະສົມລະຫວ່າງຄຳປະສົມກັບຄຳເຄົ້າ ແມ່ນການເອົາຄຳປະສົມທີ່ວ່າເປັນສອງຄຳຫັ້ນນະ ມາປະສົມກັບຄຳເຄົ້າທີ່ເປັນອັນດຽວ. ຕົວຢ່າງຄຳວ່າດອກໄມ້, ດອກໄມ້ເປັນຄຳປະສົມເນາະ ແລ້ວບວກຄຳວ່າຂາວ, ຂາວເປັນຄຳເຄົ້າ ເຮົາກໍຈະໄດ້ຄຳວ່າດອກໄມ້ຂາວ. ບາດນີ້ຄຳທີສອງ ໝາກເຜັດເນາະ ໝາກເຜັດຈະເປັນຄຳປະສົມ ບວກກັບຄຳວ່າດິບ, ດິບເປັນຄຳເຄົ້າ ເຮົາຈະໄດ້ຄຳວ່າໝາກເຜັດດິບນັ້ນເອງ. ບາດນີ້ອັນທີສີ່ເນາະ ເປັນການປະສົມລະຫວ່າງຄຳປະສົມກັບຄຳປະສົມ ແມ່ນການເອົາຄຳປະສົມນະ ຕົວຢ່າງວ່າຄຳປະສົມອີກສອງຄຳ ແລ້ວມາປະສົມອີກຄຳປະສົມອີກສອງຄຳ. ຕົວຢ່າງຄຳວ່າສິນຄ້າເນາະ ຄຳວ່າສິນຄ້າກໍເປັນຄຳປະສົມເນາະ ບວກກັບຄ່າເຂົ້າ, ຄ່າເຂົ້າກໍເປັນຄຳປະສົມ. ເມື່ອປະສົມກັນແລ້ວຈະໄດ້ຄຳວ່າສິນຄ້າຄ່າເຂົ້າ. ຕໍ່ໄປຄຳວ່າຫ້ອງການ, ຫ້ອງການກໍເປັນຄຳປະສົມ ມາບວກກັບຄຳວ່າຄູອາຈານ, ຄູອາຈານກໍເປັນຄຳປະສົມດຽວກັນ. ດັ່ງນັ້ນເມື່ອເອົາສອງຄຳນີ້ມາບວກເຂົ້າກັນ ຈຶ່ງໄດ້ເປັນຫ້ອງການຄູອາຈານນັ້ນເອງ. ແລະ ນັ້ນກໍເປັນການແກ້ຮ່ວມບົດສອບເສັງນັກຮຽນເກັ່ງຊັ້ນ ມ.4 ໃນ EP ນີ້ເນາະ. ສຳລັບຜູ້ໃດທີ່ວ່າມີອັນໃດຢາກຈະຄອມເມັນແລກປ່ຽນ ແມ່ນສາມາດຄອມເມັນໄດ້ທີ່ໃຕ້ຄລິບ. ແລ້ວພົບກັນໃໝ່ໃນຄລິບຕໍ່ໄປ.